ໜ້າຈະເປັນພື້ນທີ່ເຂົາເຈົ້າບູຊາ ຫຼືວ່າສັກສິດເນາະ ແຖວນີ້ເນາະ. ນີ້ເປັນຮູບປັ້ນພະເນາະທຸກຄົນ ຫີນນະນະ ແຕ່ວ່າເພິ່ນປັ້ນເປັນຮູບພະນະທຸກຄົນ ຕິດຢູ່ແຄມທາງເລີຍທຸກຄົນ. ລາເອັກອອກຈາກເມືອງຄຳເກີດເນາະ ຈະໄປສູ່ເມືອງນາກາຍທຸກຄົນເນາະ. ໄດ້ເຫັນຮູບປັ້ນພະນະຫຼາຍອົງຂະໜາດເລີຍ ຕາມຖະໜົນຫົນທາງນະພີ່ນ້ອງເນາະ. ນີ້ ອັນນີ້ ໝ່ອງນີ້ນະ ເປັນອີກອົງໜຶ່ງເນາະທຸກຄົນ. ດຽວຈະພາທຸກຄົນມາຊູມເບິ່ງໃກ້ໆເນາະ ນີ້ເນາະ. ໂອ້ໂຫຍ ກິນຫຍ້າອີ່ມແລ້ວຍັງພາກັນຫຼິ້ນກາງທາງຢູ່ເນາະ. ອໍ ເອົາຢູ່ນີ້ກໍໄດ້ ບໍ່ມີໝ່ອງນັ່ງແລ້ວ. ໂອ້ຍ ຮ້ານລູກຄ້າເຂົ້າດີເນາະ ຈົນບໍ່ມີໝ່ອງນັ່ງເລີຍ. ໂອ້ ງາມແທ້ພີ່ນ້ອງ ງາມຂະໜາດເລີຍນີ້ ຕິດຖະໜົນເລີຍເນາະ ຕິດຫົນທາງເລີຍ. ເອົາ ທຸກຄົນ ເມື່ອກີ້ນີ້ເນາະ ລາເອັກໄດ້ອ່ານປ້າຍເນາະ ພື້ນທີ່ນີ້ເປັນພື້ນທີ່ທຳມະຊາດເນາະ ຈະມີສັດປ່າ ພວກຊ້າງ ຫຼືວ່າພານອີ່ຫຍັງຕ່າງໆເນາະ ທີ່ຈະມັກອອກຕາມຖະໜົນຫົນທາງ ຫຼືວ່າຂ້າມທາງເນາະພີ່ນ້ອງເນາະ. ເປັນພື້ນທີ່ປ່າທີ່ເຂົາເຈົ້າອະນຸລັກສັດປ່ານານາຊະນິດນະພີ່ນ້ອງເນາະ ແຖວນີ້ນະ. ແຕ່ວ່າມັນເປັນປ້າຍທີ່ເຂົາຕິດຢູ່ເປັນຈຸດທີ່ຕຳຫຼວດຢູ່ນະ ຫຼືວ່າພວກທີ່ເຮັດວຽກລາຊະການແບບຄຸ້ມຄອງປ່າໄມ້ຊີ້ນະ ເຮົາກໍເລີຍຖ່າຍຄລິບບໍ່ໄດ້ເນາະ ກໍເລີຍມາເລົ່າຂ່າວໃຫ້ພີ່ນ້ອງຟັງ. ກາຍປ້ອມແລ້ວເນາະ ໜ້າຈະເປັນພື້ນທີ່ເຂົາເຈົ້າບູຊາ ຫຼືວ່າ ລາເອັກອອກຈາກເມືອງຄຳເກີດເນາະ ຈະໄປສູ່ເມືອງນາກາຍທຸກຄົນເນາະ. ໄດ້ເຫັນຮູບປັ້ນພະນະຫຼາຍອົງຂະໜາດເລີຍ ຕາມຖະໜົນຫົນທາງນະພີ່ນ້ອງເນາະ. ນີ້ ອັນນີ້ ໝ່ອງນີ້ນະ ເປັນອີກອົງໜຶ່ງເນາະທຸກຄົນ. ດຽວຈະພາທຸກຄົນມາຊູມເບິ່ງໃກ້ໆເນາະ ນີ້ເນາະ. ເຫັນບໍ່ພີ່ນ້ອງ ມີນ້ຳສົ້ມນ້ຳຫວານເນາະ ເພິ່ນມານັບຖືບູຊາກັນນະພີ່ນ້ອງ. ເດີ ສັກສິດເນາະແຖວນີ້ເນາະ. ນີ້ເປັນຮູບປັ້ນພະເນາະທຸກຄົນ ຫີນນະນະ ແຕ່ວ່າເພິ່ນປັ້ນເປັນຮູບພະນະທຸກຄົນ. ທາງນັ້ນກໍແມ່ນເນາະ ນີ້ແມ່ນໝົດເລີຍທຸກຄົນເນາະ ຕິດຖະໜົນເລີຍເນາະ ຕິດຢູ່ແຄມທາງເລີຍທຸກຄົນ. ນີ້ ເຫັນບໍ່ພີ່ນ້ອງ ມີພະເນາະ ນີ້ຮູບປັ້ນພະແຄມທາງ ຈະໄປເມືອງນາກາຍນະທຸກຄົນເນາະ. ນີ້ ລາເອັກອອກຈາກເມືອງຄຳເກີດເນາະ ຈະໄປສູ່ເມືອງນາກາຍທຸກຄົນເນາະ. ໄດ້ເຫັນຮູບປັ້ນພະນະຫຼາຍອົງຂະໜາດເລີຍ ຕາມຖະໜົນຫົນທາງນະພີ່ນ້ອງເນາະ. ນີ້ ອັນນີ້ ໝ່ອງນີ້ນະ ເປັນອີກອົງໜຶ່ງເນາະທຸກຄົນ. ດຽວຈະພາທຸກຄົນມາຊູມເບິ່ງໃກ້ໆເນາະ ນີ້ເນາະ. ເຫັນບໍ່ພີ່ນ້ອງ ມີນ້ຳສົ້ມນ້ຳຫວານເນາະ ເພິ່ນມານັບຖືບູຊາກັນນະພີ່ນ້ອງ. ເດີ ເດີນທາງຄົນດຽວມັນປ່ຽວຫົວໃຈ. ໂອ້ ອັນນີ້ກໍແມ່ນເນາະທຸກຄົນ ນີ້ແມ່ນໝົດເລີຍເນາະ. ຮູບປັ້ນພະເນາະ ຫຼືວ່າພະຍານາກເນາະ ນຳນະ. ດຽວຈະຊູມໃຫ້ເບິ່ງເນາະ ນີ້ຕິດຖະໜົນຫົນທາງເລີຍ ແມ່ນໝົດເລີຍທຸກຄົນ. ໂຕ ບໍ່ຮູ້ວ່າເຂົາປັ້ນຕັ້ງແຕ່ປີໃດກໍບໍ່ຮູ້ເນາະ ແລະເອັກກໍບໍ່ເຄີຍມາແຖວນີ້ ແລ້ວກໍບໍ່ຈັກເລື່ອງລາວເລີຍເນາະ. ສຳລັບຜູ້ໃດທີ່ເຄີຍຜ່ານແຖວນີ້ ຫຼືວ່າຮູ້ຈັກເລື່ອງລາວ ກໍແນະນຳໃຫ້ລາເອັກແດ່ເດີທຸກຄົນເນາະ. ຂໍອະນຸຍາດແດ່ເດີເຈົ້າທີ່ເຈົ້າທານເນາະ ຖ່າຍເປັນຄ່າວໆ ແລ້ວກະຣີວິວໃຫ້ພີ່ນ້ອງເບິ່ງເນາະ. ໄປທຸກຄົນ ເຮໂລ ໂອ້ ຝຣັ່ງມາທ່ຽວເນາະ. ເຮໂລ ເຮໂລ. ເຂດນີ້ຝຣັ່ງເຂົາເຈົ້າກໍມາທ່ຽວກັນຫຼາຍເດ້ພີ່ນ້ອງເນາະ ເຂົາມາທ່ຽວກັນຫຼາຍຂະໜາດເລີຍ. ໃນລະຫວ່າງທາງລາເອັກກໍໄດ້ພໍ້ຫຼາຍຄົນຢູ່ໃດ໋ຝຣັ່ງເນາະ ແຕ່ວ່າບາງຄລິບກໍບໍ່ໄດ້ຖ່າຍເນາະທຸກຄົນ. ນີ້ເປັນບຶງເນາະ ຫຼືວ່າເປັນນ້ຳທີ່ມັນລົ້ນຈາກເຂື່ອນບໍ່ພີ່ນ້ອງ ປະມານນີ້ແຫຼະ ກະບໍ່ຮູ້ເນາະ. ນີ້ວ່ານ້ຳໃສດີເລີຍພີ່ນ້ອງ ຂຽວຄັກຂະໜາດເນາະ ໝ່ອງນີ້ນະ. ພີ່ນ້ອງ ຕອນນີ້ລາເອັກກໍມາຮອດທີ່ຂົວທ່າຫຼັງເນາະພີ່ນ້ອງ ເປັນໝ່ອງຫາປາຂອງຊາວບ້ານເມືອງນາກາຍເນາະພີ່ນ້ອງ. ປາໂທ້ ພີ່ນ້ອງເອີຍເນາະ ເປັນໝ່ອງທີ່ເພິ່ນຫາປານະ. ໂອ້ ສຸດຍອດເລີຍບັນຍາກາດ ໂອ້ ຄັກຂະໜາດເນາະທຸກຄົນເນາະ ປາຫຼາຍໆເນາະ. ໂອ້ ວິຖີຊີວິດຊາວບ້ານແຖວນີ້ເນາະ ເຂົາເຈົ້າກໍສະດວກສະບາຍເນາະ ຫາຢູ່ຫາກິນຕາມຫ້ວຍນ້ຳແຫ່ງນີ້ເນາະພີ່ນ້ອງ. ປາໂທ້ ສຸດຍອດເລີຍ. ລາເອັກກໍໄດ້ຈອດລົດເນາະ ແລ້ວກະຊິພາພີ່ນ້ອງມາເບິ່ງເນາະທຸກຄົນ. ເອົາ ພີ່ນ້ອງ ຕອນນີ້ລາເອັກກໍມາຮອດທີ່ທ່າຫຼັງເນາະ ຈຸດນີ້ເປັນຈຸດທີ່ຊາວບ້ານເພິ່ນຫາປານ້ຳເຂື່ອນເນາະ. ນີ້ເປັນນ້ຳເຂື່ອນໄຟຟ້າເນາະພີ່ນ້ອງ ໝູ່ບ້ານທ່າຫຼັງນະ ເມືອງນາກາຍພີ່ນ້ອງ ແຂວງຄຳມ່ວນເນາະ. ຕອນນີ້ລາເອັກກໍມາຮອດຈຸດນີ້ແລ້ວ ນີ້ ວາດ ບັນຍາກາດເນາະ ນີ້ ຈະມີເຮືອຂອງຊາວບ້ານເຕັມນ້ຳເລີຍເນາະ ເຂົາເຈົ້າໄປຫາປາແຖວນີ້ເນາະພີ່ນ້ອງ. ບາງມື້ເຂົາເຈົ້າໄດ້ຫຼາຍໆເນາະພີ່ນ້ອງເນາະ. ນີ້ ນີ້ພີ່ນ້ອງ ໂອ້ ບັນຍາກາດດີຄັກຂະໜາດເລີຍເນາະ. ຕອນນີ້ເຂົາເຈົ້າໜ້າຈະປ່ອຍນ້ຳເຂື່ອນລົດລົງເນາະ ຕອນນີ້ເນາະ ເຫັນບໍ່? ຈະມີອັນໄຂ່ນ້ຳສີແດງໆຕິດຕາມຕາຝັ່ງນ້ຳເນາະພີ່ນ້ອງເນາະ. ອູ້ຍ ປາໂຄດຫຼາຍເລີຍພີ່ນ້ອງ ປານະ. ດຽວຊິພາພີ່ນ້ອງມາເບິ່ງເນາະ ປາບອນພຸ້ນ ທາງພຸ້ນນະ. ປາດໂທ້ ສະດວກສະບາຍເນາະ ວິຖີຊີວິດຊາວບ້ານແຖວນີ້ນະ ເຂົາເຈົ້າຫາຢູ່ຫາກິນນະພີ່ນ້ອງເນາະ. ຜູ້ທາງລຸ່ມໜ້າຈະແມ່ນຊາວບ້ານເພິ່ນຫາປາເນາະທຸກຄົນເນາະ. ຈັກແມ່ນຫຼືບໍ່ ຢ້ານແມ່ນແຫຼະ ເຂົາເຈົ້າໄປຫາປາເນາະ. ນີ້ເຮືອຂອງຊາວບ້ານເຕັມເລີຍພີ່ນ້ອງເອີຍ. ຜູ້ ໂອ້ ປາບອນຫຼາຍຄັກຂະໜາດເລີຍທຸກຄົນ. ຕອນນີ້ລາເອັກມາຮອດນີ້ກະເວລາ 11 ໂມງເນາະທຸກຄົນເນາະ. ອາກາດກໍຮ້ອນເນາະຕອນນີ້ນະ. ດຽວພາທຸກຄົນມາເບິ່ງບັນຍາກາດ ຍ່າງເລາະຊົມບັນຍາກາດຄາວດຽວ ແລ້ວກະຈັ່ງຄ່ອຍເດີນທາງນຳກັນເນາະພີ່ນ້ອງ. ປາດໂທ້ ສຸດຍອດເນາະ. ໂອ້ ສຸດຍອດ ສຸດຍອດ. ນີ້ ໂອ້ ມາຮອດໄດ້ເຊີຍພີ່ນ້ອງ ມາຊົມບັນຍາກາດນຳກັນເດີ. ນີ້ ທຸກຄົນ ຕອນນີ້ລາເອັກມາຮອດທີ່ເມືອງນາກາຍເປັນທີ່ຮຽບຮ້ອຍແລ້ວເນາະ. ນີ້ພີ່ນ້ອງ ໂອ້ຍ ເພື່ອຊິມາຮອດພີ່ນ້ອງເອີຍ ໂອ້ ໄກເຕີບເນາະ ຈາກເມືອງຄຳເກີດສູ່ເມືອງນາກາຍເນາະພີ່ນ້ອງ 50 ກວ່າຫຼັກເນາະ. ໂອ້ ໄກໆ ຍອມຮັບວ່າໄກເລີຍ ແຕ່ວ່າລາເອັກສະປີດເນາະ ຂີ່ລົດນະ ເລັວ ຂີ່ລົດໄວນະ. ມາຮອດແລ້ວພີ່ນ້ອງ. ອັນນີ້ຄືໃນຕົວເມືອງເລີຍເນາະທຸກຄົນ ຊິແລ້ວເນາະ. ເດີນທາງໄກຂະໜາດເລີຍ. ນີ້ແຫຼະເມືອງນາກາຍ ແຂວງຄຳມ່ວນ. ໝ່ອງນີ້ເນາະພີ່ນ້ອງ ເປັນຕະຫຼາດຂອງເມືອງນາກາຍເນາະ ຕະຫຼາດຂາຍເຄື່ອງ ຫຼືວ່າຂາຍຂອງກິນເນາະ. ນີ້ພີ່ນ້ອງ ແຖວນີ້ເລີຍເນາະ. ດຽວລາເອັກຈະຊອກຫາຮ້ານກິນເຂົ້າກ່ອນ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ ເດີນທາງກໍໄດ້. ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ເມືອງນາກາຍເນາະ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍເນາະ ລະຫວ່າງການເດີນທາງຈາກເມືອງຄຳເກີດໄປສູ່ເມືອງນາກາຍເນາະທຸກຄົນ. ຫົນທາງໂຄດໄກເລີຍ ຕອນນີ້ກໍກຳລັງຫິວເຂົ້າແຮງເນາະ. ດຽວຊິພາພີ່ນ້ອງໄປຫາກິນເຂົ້າກ່ອນເນາະ. ອັນນີ້ແມ່ນຕະຫຼາດເມືອງນາກາຍບໍ່? ໂອ້ ຕະຫຼາດເມືອງນາກາຍເນາະທຸກຄົນ. ຫາກໍມາຮອດ ໂອ້ ໄກຂະໜາດເລີຍ. ແຊບໆ. ໂອ້ ມາຊື້ຫຍັງຕະຫຼາດ? ມາຫຼິ້ນບໍ່? ມາຫຼິ້ນ ມາຊື້ເຄື່ອງ. ອໍ ມາຊື້ເຄື່ອງເນາະ. ແມ່ນ ກິນເຂົ້າ ສຳພາດຊະແມ່ກິນເຂົ້າ. ເພິ່ນເອີ້ນກິນເຂົ້າເນາະທຸກຄົນ. ປາ ຈາກເມືອງຄຳເກີດມານີ້ກໍໄກເຕີບເນາະ. ເອີ ມາທີ່ໄກລະ ກວ່າຕິ ຈາກບໍລິຄຳໄຊນະ. ພໍດີຂ້ອຍເດີນທາງມາແຕ່ບໍລິຄຳໄຊນະ ຄິດວ່າ ໂອ້ ປານໃດວ່າຊິຮອດນາກາຍຈັກເທື່ອວະ. ຖາມທາງຕະພຶດຕະພື ບໍ່ເຄີຍມາເນາະ. ນີ້ ເຈົ້າຢູ່ໃສອ້າຍ? ຢູ່ບ້ານທົ່ງເມືອງຫຼວງ. ເອີ ບ້ານທົ່ງເມືອງຫຼວງເນາະ. ໂອ້ ທຸກຄົນ ປາດ ຮ້ານຂາຍດີຂະໜາດເນາະ ເຕັມຮ້ານເລີຍ ລູກຄ້າເຕັມຮ້ານເລີຍ. ເອົາ ອັນຢູ່ນີ້ກໍໄດ້ ບໍ່ມີໝ່ອງນັ່ງແລ້ວ. ໂອ້ຍ ຮ້ານລູກຄ້າເຂົ້າດີເນາະ ຈົນບໍ່ມີໝ່ອງນັ່ງເລີຍ. ມາ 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 ພີ່ນ້ອງ ມາກິນເຂົ້າປຽກເນາະ ທີ່ເມືອງນາກາຍເນາະທຸກຄົນ. ໂອ້ ຫຼາຍເອັກກໍມາຮອດເຊີຍເນາະ ເດີນທາງຈາກເມືອງຄຳເກີດສູ່ເມືອງນາກາຍ ໂຄດໄກເລີຍທຸກຄົນ. ຫຼາຍເອັກຄິດໃນໃຈວ່າປານໃດຊິຮອດເມືອງນາກາຍເນາະ ເພາະວ່າຫົນທາງມັນໄກຄັກຂະໜາດເລີຍ. ນີ້ເນາະ ມົງເຂົ້າປຽກແຊບຄັກຂະໜາດເລີຍ ມີຜັກຫຼາຍເນາະ ນີ້ແຊບທຸກຄົນ. ນີ້ ແລ້ວກະມີເລືອດນຳນີ້. ມາເດີພີ່ນ້ອງ ມາຊິມ ມາຊິມ. ແຊບເນາະ ເຂົ້າປຽກນາກາຍເນາະ. ແຊບຄັກຂະໜາດເລີຍພີ່ນ້ອງ. ມາເດີ. ມາ ມາ ເຂົ້າທ່ຽງ. ພີ່ນ້ອງ ລາເອັກກະໄດ້ແວ່ກິນເຂົ້າເນາະ ຢູ່ຕະຫຼາດຂອງເມືອງນາກາຍເນາະທຸກຄົນ. ຕອນນີ້ກຳລັງຊິອອກໄປສູ່ເມືອງຍົມມະລາດເນາະພີ່ນ້ອງ. ອັນນີ້ນະເປັນຫໍຫຼັກເມືອງນາກາຍເນາະທຸກຄົນ. ນີ້ ເຫັນບໍ່ພີ່ນ້ອງ? ໂອ້ ງາມຄັກຂະໜາດເລີຍເນາະ. ນີ້ ຍັງໃໝ່ໆເລີຍ ຫຼືວ່າເຂົາເຈົ້າຫາກະເຮັດໃໝ່ແລ້ວບໍ່ ອີ່ຫຍັງປະມານນີ້ແຫຼະພີ່ນ້ອງເນາະ. ນີ້ ແມ່ນແຫຼະ ຫໍຫຼັກເມືອງນາກາຍ ແຂວງຄຳມ່ວນພີ່ນ້ອງ. ຕອນນີ້ຈະພາທຸກຄົນເດີນທາງກັນຕໍ່ສູ່ເມືອງຍົມມະລາດພີ່ນ້ອງເນາະ ແລ້ວກະຊິອອກທ່າແຂກເລີຍພີ່ນ້ອງ. Let's go ທຸກຄົນ. ອັນນີ້ແມ່ນວິວທິວທັດເນາະ ທາງລົງຈາກເມືອງນາກາຍສູ່ເມືອງຍົມມະລາດພີ່ນ້ອງ. ນີ້ວິວທິວທັດ ທາງລຸ່ມກໍຈະເປັນເຂື່ອນໄຟຟ້າເດີ. ເມືອງນາກາຍເປັນເມືອງທີ່ຕັ້ງຢູ່ເທິງພູເຂົາເນາະທຸກຄົນເນາະ ແຕ່ວ່າເປັນເມືອງທີ່ກະບໍ່ຕ່າງຈາກເມືອງນອງເນາະ. ເມືອງນາກາຍນີ້ຢາກ ຄ້າຍຄືກັນກັບເມືອງນອງເລີຍເນາະ ເປັນເມືອງທີ່ຕັ້ງຢູ່ເທິງພູຄືກັນເລີຍເນາະ. ຫົນທາງໄປກະກ່ຽວໄປກ່ຽວມາຈັ່ງຊີ້ແຫຼະພີ່ນ້ອງ ນີ້ ຕ້ອງລະມັດລະວັງເນາະ ລົດບັນທຸກ ລົດ 10 ລໍ້ຊີ້ນະ ທີ່ແລ່ນເສັ້ນທາງແບບນີ້ນະທຸກຄົນ. ທາງມັນໂຄ້ງຫຼາຍກະລະມັດລະວັງເນາະ ເພາະວ່າມັນຈະເກີດອຸບັດຕິເຫດງ່າຍເນາະ. ທຸກຄົນເບິ່ງເນາະ ວິວລົງຈາກເມືອງນາກາຍນີ້ໂຄດງາມອີ່ຫຼີໃດ໋ພີ່ນ້ອງເນາະ. ຂໍໃຫ້ທຸກທ່ານເດີນທາງດ້ວຍຄວາມສະຫວັດດີພາບ Have a safe trip ນີ້ນະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ເມືອງຍົມມະລາດ Welcome ທຸກຄົນ. ນີ້ ສະໜັບສະໜູນໂດຍກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ. ໄປທຸກຄົນ ຊິສູ່ຍົມມະລາດແລ້ວເດີ. ຫົນທາງດີຄັກຂະໜາດເລີຍພີ່ນ້ອງເອີຍເນາະ ທາງລົງຈາກເມືອງນາກາຍນີ້. ນີ້ ລາເອັກຂີ່ລົດລຽບຕາມຝັ່ງທີ່ເຂົາເຈົ້າເຮັດພາຍເຂື່ອນໄຟຟ້ານະພີ່ນ້ອງ ຕອນນີ້ນະ. ເດີ ແຕ່ວ່ານ້ຳເຂົາປ່ອຍອອກບໍ່ເວັ້ນແລ້ວເນາະ. ໂອ້ໂຫຍ ກິນຫຍ້າອີ່ມແລ້ວຍັງພາກັນຫຼິ້ນກາງທາງຢູ່ເນາະ. ອໍ ຕາຍ ເກືອບຈົນຫຼຸດ. ມີແຕ່ໂຕງາມໆເລີຍ ເອົາໄປປີ້ງເນາະ ຄືຊິຄັກເນາະພີ່ນ້ອງ. ເບິ່ງ ກິນຫຍ້າແລ້ວກໍພາກັນແລ່ນກາງທາງເນາະ. ຫາທີ່ຕາຍອີ່ຫຼີເນາະ. ໂອ້ ງາມແທ້ພີ່ນ້ອງ ງາມຂະໜາດເລີຍນີ້ ຕິດຖະໜົນເລີຍເນາະ ຕິດຫົນທາງເລີຍ. ຕອນນີ້ລາເອັກຂຶ້ນຖະໜົນໝາຍເລກ 12 ເນາະທຸກຄົນ ທີ່ເມືອງຍົມມະລາດເນາະ. ກ່ອນລາເອັກທີ່ຈະອອກໄປສູ່ທ່າແຂກ ກະຊິພາພີ່ນ້ອງມາເບິ່ງຕະຫຼາດນັດເນາະ ຂາຍຂອງກິນຂອງຢາກທີ່ເມືອງຍົມມະລາດກ່ອນພີ່ນ້ອງ ຈະຄ່ອຍກັບເນາະ. ນີ້ ເສັ້ນນີ້ກໍໄປຮອດຊາຍແດນລາວຫວຽດນາມໄດ້ເລີຍພີ່ນ້ອງ.